ນີ້ທຸກຄົນມາເບິ່ງນີ້ ເບິ່ງສະພາບລົດຄັນນີ້ ເບິ່ງວ່າຊິຕິດໄດ້ບໍ່ນີ້ ລອງ ເບິ່ງດູນ້ຳມັນ. ກໍສະບາຍດີທຸກຄົນເນາະ ມື້ນີ້ເຮົາຊິລອງມາຕິດລົດຄັນນີ້ລອງເບິ່ງເນາະ. ຄວາມເກົ່ານີ້ກໍບໍ່ຕ້ອງເບິ່ງຫຍັງຫຼາຍເນາະ ເບິ່ງແຄ່ຝາປິດໝໍ້ນ້ຳນີ້ກໍກິນຂາດແລ້ວນັ້ນ. ພໍດີວ່າເຮົາຊິໄປສີເຂົ້າເນາະ ມື້ນີ້ເລີຍຊິລອງມາສະຕາດເບິ່ງວ່າຊິສະຕາດໄດ້ບໍ່. ອັນນີ້ກໍບໍ່ໄດ້ໃຊ້ງານດົນແລ້ວເນາະ ໃຊ້ງານລ່າສຸດກໍຕັ້ງແຕ່ໄຖນາຫວ່ານເຂົ້າພຸ້ນ. ອັນນີ້ກໍຈົນເຂົ້າສຸກເນາະ ມາເບິ່ງວ່າຊິຕິດໄດ້ບໍ່ມື້ນີ້. ລອບແລກຜ່ານໄປນີ້ກໍບໍ່ມີຄວາມຮູ້ສຶກວ່າມັນຊິຕິດເລີຍເນາະ. ມາເບິ່ງລອບທີສອງວ່າມັນຊິຕິດໄດ້ບໍ່. ລອບສອງຜ່ານໄປໃຈເກືອບຂາດ ຕິດລົດບໍ່ໄດ້ນີ້ເມື່ອຍຂະໜາດໃດເນາະ. ບໍ່ໄດ້ຕິດລົດດົນເລີຍ. ມາເບິ່ງເທື່ອທີສາມເບິ່ງວ່າຊິຕິດໄດ້ບໍ່. ເທື່ອທີສາມກໍຍັງບໍ່ໄດ້ ໃກ້ຊິໄດ້ໄປທ່ຽວເມືອງຫວຽດແລ້ວລົດຄັນນີ້. ລົດພໍ່ເຖົ້າກໍບໍ່ໄດ້ໂວຍວາຍໄດ້ ຂາຍໃຫ້ເຫຼັກເສດແລ້ວກໍຕິດບໍ່ໄດ້. ຢອກໆ ພໍ່ເຖົ້າຍິ້ມແຍ້ມຢູ່ ໃຜຊິກ້າຂາຍ. ເທື່ອທີສີ່ນີ້ຄັນຕິດບໍ່ໄດ້ ຢ່າໄດ້ໄປອີ່ຫຼີຢູ່. ນັ້ນ ເຫັນບໍ່ ເຫັນຊິເກັ່ງ ກູວ່າຊິຂາຍ ສາມາດຕິດໄວ້ເດ້. ຢອກຊື່ເດີ. ທີ່ຈິງລົດມັນບໍ່ໄດ້ໃຊ້ງານດົນແລ້ວເນາະ ແລ້ວກໍລົດມັນກໍເກົ່າແດ່ ກໍເລີຍຕິດຍາກໜ້ອຍ. ລົດພໍ່ເຖົ້າໃຜຊິກ້າຂາຍ ແຕ່ຖ້າເທື່ອທີສີ່ຕິດບໍ່ໄດ້ນີ້ ຢ່າໄດ້ໄປທ່ຽວເມືອງຫວຽດອີ່ຫຼີຢູ່.